ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາຊິໄປໃສ? ໄປຝາກຄັນ ຊິໄປຝາກທ້ອງເດີທຸກຄົນເດີ. ຄືທີ່ຈິງໝໍນັດຄອດຕອນໄປກວດແລກໆເນາະ ໄປເອໂກແລກໆ ນັ້ນແມ່ນວັນທີ 24 ເດືອນນີ້ ເດືອນກັນຍານີ້ ແຕ່ວ່າໄມ່ອອກມາສັກທີ ອີສັດ. ມື້ນີ້ວັນທີ 25 ແລ້ວ ກໍເລີຍວ່າເຮົາຊິໄປຝາກທ້ອງອີກ ບໍ່ມີອາການແມ່ນຫຍັງຫັ້ນນະເນາະ. ຍັງບໍ່ໄດ້ຕັ້ງຊື່ລູກເທື່ອ ບໍ່ຮູ້ວ່າຊິຕັ້ງຈັ່ງໃດ. ຊ່ວຍຕັ້ງຊື່ໃຫ້ແດ່ ແມ່ອ້ອຍ. ແມ່ອ້ອຍຝາກມາສາມ ສີ່ ຫ້າຊື່ເນາະ ຍັງບໍ່ໄດ້ເລືອກເທື່ອ. ແລ້ວກໍເຜື່ອ FC ຢາກຕັ້ງຊື່ແນວໃດ ລອງຄອມເມັນມາເບິ່ງເດີ ຊິຕັ້ງຊື່ຈັ່ງໃດ. ເປັນຜູ້ຍິງ ຜູ້ຍິງ ໃສ່ທຳມະຊາດ ຜູ້ຍິງກັບຜູ້ຊາຍ ແຕ່ວ່າຜູ້ຍິງເນາະ ຜູ້ຍິງຫັ້ນແຫຼະເນາະ. ແຕ່ວ່າຢ້ານເຂົາບໍ່ໝັ້ນໃຈດີໆນະ ເພາະວ່າເຂົາກວດຫັ້ນເປັນໂຕອັນເຄື່ອງເອໂກຫັ້ນຈະເປັນສາມມິຕິນະ ບໍ່ແມ່ນສີ່ມິຕິ ແລ້ວກໍບໍ່ເຫັນດີຫັ້ນນະ. ແຕ່ວ່າເປັນຜູ້ຍິງ 99.99% ໄດ້ລູກສາວແລ້ວ. ມື້ນີ້ກໍເລີຍວ່າຕ້ອງໄດ້ເຂົ້າໄປໃນເມືອງເນາະ ສາວຄູເນາະ. ນີ້ແຫຼະທຸກຄົນເອີຍ ມາຢ່າງທີ່ກຳລັງຈົ່ມກັບສາວຄູຢູ່ ພໍມີຄອບຄົວ ມີແມ່ນຫຍັງມາກໍພາລະມັນກໍເພີ່ມຂຶ້ນ ແລ້ວກະບໍ່ຄ່ອຍມີອັນເວລາເຮັດຄລິບເປັນປະຈຳເນາະ ເຮັດຄລິບແບບວ່າປະຈຳໆ ໃຫ້ FC ທຸກຄົນໄດ້ເບິ່ງໄດ້ຊົມກັນເນາະ. ແຕ່ກໍຫາກວ່າຊິພະຍາຍາມເນາະ ດຽວຖ້າຄອດອອກມາແຮງຮ້າຍເນາະ ບໍ່ມີເວລາໄປເຮັດໃສເລີຍ ໄດ້ຟ້າວ ບໍ່ໄດ້ຫຼັບບໍ່ໄດ້ນອນລະພີ່ນ້ອງເອີຍ. ໂອ້ຍ ນີ້ ມີແພນດ້າ ແຕ່ກໍມັນເປັນໜ້າທີ່ຂອງເຮົາເນາະ ມັນເປັນໜ້າທີ່ທີ່ເຮົາຕ້ອງໄດ້ເຮັດຫັ້ນນະ ແມ່ນບໍ່? ໄປ ດຽວຊິຖ່າຍໄລຍະແບບວ່າລະຫວ່າງທາງໃຫ້ທຸກຄົນໄດ້ຮັບໄດ້ຊົມນຳກັນ. ນີ້ ມື້ນີ້ຝົນຫາຕົກໜ້ອຍໜຶ່ງ ແຊະໆໆໆ. ໂອ້ ບໍ່ຕ້ອງພາລົມເດີ ບໍ່ຕ້ອງພາລົມເດີ ດຽວຊິແຕກກາງທາງ. ອຶຢາ. ອໍ ຊີວິດຄົນເຮົາກໍແປກ. 26 ເດ້. ບໍ່ ອັນນັບຄອດນະ. ໂອ້ຍ ຢ່າເດີ. ເປັນຈັ່ງໃດ ໄປຫາໝໍ? ປົກກະຕິດີ. ຮະ? ປົກກະຕິດີ. ປົກກະຕິດີ. ເຂົາວ່າ ເຂົາບອກໃນຈັ່ງໃດ? ຖາມວ່າດຽວນີ້ຄືບໍ່ມີອາການຊິຄອດຫັ້ນນະ ກໍເລີຍວ່າໃຫ້ມາອີກວັນທີ 2. ອໍ ຖ້າວ່າ ຖ້າວ່າບໍ່ຄອດເທື່ອໃຫ້ມາອີກ. ບໍ່ຄອດເທື່ອ ບໍ່ຄອດກ່ອນວັນທີ 2 ເດືອນຕຸລາ ໃຫ້ມາອີກ ແມ່ນບໍ່? ໂອເຄ. ຕອນນີ້ເຮົາກໍໃກ້ມາຮອດບ້ານແລ້ວ ພຸ້ນ ເຫັນບໍ່ບ້ານເຮົາ? ນີ້ ເປັນຮູບເປັນຮ່າງຂຶ້ນມາແລ້ວພີ່ນ້ອງເອີຍ. ແຍງເຊົ້າແຍງແລງ. ມາຮອດພີ້ແລ້ວກໍແຍງເຊົ້າແຍງແລງ ເພາະວ່າອັນນີ້ຈະເປັນເສັ້ນທາງກັບໄປບ້ານນີ້ ບ້ານທີ່ນີ້ ທີ່ໃສວ່າບ້ານນະ ທີ່ນີ້ເນາະ. ຢູ່ແຖວໆນີ້ບ້ານນະ ແລ້ວກໍຕ້ອງໄດ້ຈອດແວ່ ສາວຄູຢາກແຍງ ແຍງເຊົ້າແຍງແລງ. ມາ ມາ ໃຫ້ຢືນຂຶ້ນ ຢືນຂຶ້ນ ເຊີນ ເຊີນ ເຊີນ. ມານີ້ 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 ມາໄວ ມາໄວ ມາ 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 ຢືນ ຢືນ ຢືນຂຶ້ນ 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 ຫົວມັນແກວ່ງລະ ມານີ້ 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 ເອົາເບິ່ງ. ກັບມາຮອດຫ້ອງແລ້ວ ເປັນຈັ່ງໃດ? ບໍ່ມີອາການເລີຍ ກໍເລີຍວ່າຕ້ອງໄດ້ລໍຖ້າອີກອາທິດໜຶ່ງ. ຕ້ອງໄດ້ລໍຖ້າອີກອາທິດໜຶ່ງ ກໍຄື ຖ້າວ່າບໍ່ອອກມາກ່ອນວັນທີ 2 ກັນຍາຊິມານີ້ເນາະ. ວັນທີ ແມ່ນກໍວັນທີ 2 ຕຸລາ. ວັນທີ 2 ຕຸລາຊິມານີ້ ກໍຕ້ອງໄດ້ໄປພົບ ແພດອີກ ແພດອີກເນາະ. ໜ້າຈະມາແລ້ວແຫຼະ ບໍ່ແມ່ນອາທິດນີ້ກໍອາທິດໜ້າເນາະ. ຫວັງວ່າ ເພາະວ່າຕອນນີ້ກໍຮອດ 40 ອາທິດກັບ 40 ອາທິດກັບ 5 ມື້ແລ້ວນະເນາະ. ດຽວມັນກໍຊິເກີນກຳນົດເນາະ ດຽວຢູ່ນານອີສັດ. ເຂົານັດເກີດຕອນ 40 ອາທິດ ແຕ່ວ່ານີ້ໄກແລ້ວ. ແຕ່ວ່າຖ້າວ່າບໍ່ເກີນ 42 ອາທິດ ເຂົາບໍ່ເອີ້ນວ່າເກີນກຳນົດນະ. ຕ້ອງລໍຖ້າໃຫ້ຮອດ 42 ຖ້າວ່າເຮົາເກີດທຳມະຊາດ ເພາະວ່າຊິເກີດທຳມະຊາດຫັ້ນແຫຼະ ບໍ່ຜ່າເນາະ. ນີ້ແຫຼະທຸກຄົນ ຊິໄດ້ເຫັນອາຄານ້ອຍຕົວຈິງແລ້ວ. ອາຄານ້ອຍ ອັນນີ້ຢືມຊື່ລູກມາໃສ່ກ່ອນ. ອາຄາເຖົ້າແລ້ວບັດນີ້. ຊິໄດ້ເຫັນຄົນແປກໜ້າແລ້ວ ຢາກເຈີ ຢາກເຈີເນາະ. ຢາກເກີດໄວໆສຸດ ເພາະວ່າດຽວຊິ ຊ່ວງນີ້ຄືນອນ ທໍລະມານ ລຳບາກ. ທໍລະມານ. ດຽວຊິອັບເດດໃຫ້ທຸກຄົນໄດ້ຮັບໄດ້ຊົມນຳກັນເດີ. ຂອບໃຈທີ່ຕິດຕາມກັນມາຕັ້ງແຕ່ຕອນເຮົາຍັງບໍ່ມີເມຍ ບໍ່ມີແຟນ ຈົນເຖິງມີຄັນມີແຟນ ມີເມຍ ແລ້ວຊິມີລູກອີກແລ້ວເນາະ. ມີລູກອີກ. ຂອບໃຈ FC ເນາະ ຂອບໃຈຈາກໃຈຈິງໆ ທີ່ແບບວ່າ ແມ່ນ ເພາະວ່າຫຼາຍຄົນກໍເຫັນທ້ວງຕະຫຼອດວ່າ ແບບວ່າຕິດຕາມມາແຕ່ຍຸກແລກໆນະ ຕອນເຮົາເຮັດ YouTube 4-5 ປີກ່ອນເນາະ. ຖືວ່າຂອບໃຈເດີທີ່ຢູ່ນຳກັນມາ ແລ້ວກໍຫວັງວ່າຊິໄດ້ຢູ່ນຳກັນແບບນີ້ຕະຫຼອດໄປເດີພີ່ນ້ອງເດີ. ໂອເຄ ດຽວມື້ວັນຫຼັງເຮົາຊິອັບເດດໃຫ້ທຸກຄົນໄດ້ເບິ່ງກັນອີກເນາະ. ລໍຖ້າເຈີຄົນນ້ອຍ. ສາວຄູນີ້ໄດ້ຢຸດປະຕິບັດໜ້າທີ່ເຮັດ YouTube ກ່ອນ ດຽວຕໍ່ໄປມື້ອອກມາແລ້ວກໍຄ່ອຍເຮັດເນາະ. ຄ່ອຍເຮັດ ເພາະວ່າຊ່ວງນີ້ຄືເຄື່ອນໄຫວອີ່ຫຍັງຫຼາຍບໍ່ໄດ້. ສະບາຍດີ. ບາຍບາຍ.